ນ້ຳຖ້ວມທາງ ກຳລັງຊິລຸຍພີ່ນ້ອງ. ຊວດ ວ້າວ ຍອດ ເອົາ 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 ເອົາ. ສະບາຍດີພໍ່ແມ່ພີ່ນ້ອງ ຄືມື້ນີ້ມາຢາມພີ່ນ້ອງຢູ່ເມືອງສະໜາມໄຊ ແຕ່ວ່າດຽວນີ້ຊິໄປຢາມຢູ່ບ້ານຫຍັງເກາະ ໄປຢາມພີ່ນ້ອງຢູ່ບ້ານປິ່ນດົງ ອອກຈາກບ້ານຕະປະຍອດໄປບ້ານປິ່ນດົງ. ບັນຍາກາດດີຂະໜາດໃດ. ແມ່ນໂຊເຟີລົດປາຣາໂດຂອງເຮົາ. ນີ້ລະສະພາບ ໂອ້ ບັນຍາກາດດີຫຼາຍ ບັນດາທ່ານບັນດາສະຫາຍ. ອັນນີ້ກະລຸງ ນີ້ເຄື່ອງ ໂອ້ ບັນຍາກາດດີ ທຳມະຊາດລົມພັດເຢັນດີ. ບັນຍາກາດກະກຳລັງເປັນໃຈພີ່ນ້ອງເອີຍ ຝົນກຳລັງລົງມາ ຄືພະຍົກພະຍັງກະບໍ່ມີ. ນີ້ຄືບັນຫາຂອງພວກເຮົາ ການຜະຈົນໄພຄັ້ງນີ້. ນີ້ຄືເສັ້ນທາງ ໂອ້ ລັກສະນະຄ້າຍໆແບບເຂດປາກຊ່ອງພີ່ນ້ອງ ດິນຟ້າອາກາດ. ອັນນີ້ແມ່ນຂົວນ້ອຍ ຂົວຫ້ວຍສະໝອງ. ໂອ້ ນັ້ນ ທຳມະຊາດຄືຊິເຢັນດີຂະໜາດ. ໄປ ໄປ ໄປ. ດອກຂາວ ເອີ້ນດອກອີ່ຫຍັງ ຜັກບົ້ງຫວາ? ອ້າວ ເລັ່ງຂຶ້ນ ເລັ່ງຂຶ້ນ. ໂອ້ ອັນນີ້ນະ ພີ່ນ້ອງທີ່ວ່າເຄີຍຫາກິນຫາຢາກ ແຕ່ກີ້ນີ້ໄປຫາຫອຍ ດຽວນີ້ນີ້ແມ່ນບໍ່? ໄປງົມຫອຍ. ນີ້ ຕອນນ້ອຍ. ລົດຈັກກໍໄປໄດ້ບໍ່? ທາງເກົ່າແຕ່ກີ້ນະ. ຄືວ່າຂາວດີ. ນີ້ພວກເຮົາກຳລັງເຈີອຸປະສັກກໍຄືນ້ຳຖ້ວມທາງ ນ້ຳຖ້ວມທາງ ກຳລັງຊິລຸຍພີ່ນ້ອງ. ຊວດ ວ້າວ ຍອດ ເອົາ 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 ເອົາ. ຄັກຫຼາຍ ຄັກຫຼາຍ. ອັນນີ້ທຣິບເດີນປ່າເດີພີ່ນ້ອງເດີ. ກັບຜູ້ໃຫຍ່ໃຈດີ ອ້າຍອົງຂອງພວກເຮົາເອງ ແລ້ວກະລຸງໃຫຍ່ໃຈດີຂອງພວກເຮົາມື້ນີ້. ນີ້ຄືບັນຍາກາດເສັ້ນທາງ ແຕ່ວ່າອຸປະສັກຫຼາຍເຕີບ ແຕ່ຄຸ້ມຄ່າ. ໂອ້ໂຫ ສຸດຍອດ ສຸດຍອດ. ດີກວ່າ ດີກວ່າ ຈີໆ. ຄືຕອນນີ້ເຮົາໃກ້ຊິຮອດເປົ້າໝາຍແລ້ວ ຖືວ່າ ໂອ້ ບໍ່ທຳມະດາ. ນີ້ຄືບ້ານຂອງອ້າຍ ທີ່ເຮົາມີເປົ້າໝາຍໄປຢາມໃນມື້ນີ້ ແຕ່ວ່າຮອດແລ້ວຕອນນີ້. ເຂົ້າງາມ ເຂົ້າງາມ. ຄືຕອນນີ້ເຮົາຮອດເປົ້າໝາຍ ອັນນີ້ກໍຄືເຮືອນອ້າຍ ຮອດລະ. ໂອ້ ມາຈາກໄກຂະໜາດ ແຖວນັ້ນກໍແມ່ນເຮືອນເກືອບຊັ້ນ ເຂື່ອນແຕກ. ຮອດເປົ້າໝາຍຮຽບຮ້ອຍ. ໂອ້ຍ ເກືອບໄດ້ເອົາລັນປັກພີ່ນ້ອງເອີຍ. ຈົບຄລິບເທົ່ານີ້ແຫຼະ. ຂໍຂອບໃຈຫຼາຍໆ ທ່ານຜູ້ຊົມ ທ່ານຜູ້ເບິ່ງທັງຫຼາຍ.